ມື້ນີ້ມາມອງເອລິດເອລິນກໍຈະມາຊວນທຸກຄົນເຮັດຂະໜົມປາເຕໂຊກິນໄປພ້ອມໆກັນເລີຍເນາະ. ມີຜູ້ໃດມັກກິນແດ່ບໍ່ເນາະ? ຄອມເມັນບອກກັນແດ່ເດີ. ປາເຕໂຊສູດນີ້ບອກເລີຍວ່າເຮັດງ່າຍໆເນາະທຸກຄົນເນາະ. ແປ້ງນີ້ກອບໆເດີທຸກຄົນ. ວິທີເຮັດ ແລະ ສ່ວນປະສົມຈະມີຫຍັງແດ່ນັ້ນ ເຮົາກໍໄປລົງມືເຮັດພ້ອມໆກັນເລີຍ. ຂັ້ນຕອນທຳອິດ ເຮົາກໍຈະມາຂົ້ວໄສ້ຂະໜົມປາເຕໂຊກັນໄວ້ກ່ອນເນາະ. ຕັ້ງກະທະໃສ່ນ້ຳມັນລົງໄປ, ນ້ຳມັນຮ້ອນ ແລ້ວກໍເອົາກະທຽມລົງໄປຜັດ. ແລ້ວເຮົາກໍຈະຜັດກະທຽມໃຫ້ມັນມີກິ່ນຫອມກ່ອນເນາະ, ແລ້ວກໍຈຶ່ງຄ່ອຍໃສ່ຊີ້ນໝູບົດຕິດມັນລົງໄປ. ສຳລັບເຮັດໄສ້ຂະໜົມປາເຕໂຊນີ້ ທຸກຄົນກໍສາມາດກະປະລິມານ ແລ້ວກໍປຸງລົດຊາດ ແລ້ວກໍໃສ່ວັດຖຸດິບໄດ້ຕາມໃຈມັກເລີຍເນາະທຸກຄົນເນາະ. ຫຼັງຈາກເຮົາຜັດໝູໄປສຸກໄດ້ໜ້ອຍໜຶ່ງແລ້ວ ເຮົາກໍຈະໃສ່ເກືອ, ຂະໜໍ, ນ້ຳຕານ, ຊອດຫອຍ, ພິກໄທ ແລ້ວກະກະລົດຫັ້ນເຕົານ້ອຍໆໄປຊີ້ເນາະ, ແລ້ວກະເຫັດຫູໜູເນາະ, ແລ້ວກະຕາມດ້ວຍເສັ້ນຮ້ອນທີ່ເອົາໄປແຊ່ນ້ຳ ແລ້ວກະມາຕັດ, ແລ້ວກະຕາມດ້ວຍຜັກບົ່ວໃບຊອຍເນາະ. ທຸກຄົນມັກກິນລົດຊາດແບບໃດ ຫຼືວ່າມັກວັດຖຸດິບອັນໃດກໍສາມາດໃສ່ໄປໄດ້ຕາມໃຈມັກເລີຍເນາະທຸກຄົນເນາະ. ແລ້ວເຮົາກໍຈະຜັດທຸກຢ່າງໃຫ້ສຸກດີ ແລ້ວເຮົາກໍຈະເອົາໄປໃສ່ຖ້ວຍຫຼືຊາມພັກປະໄວ້ໃຫ້ເຢັນໆເລີຍເນາະ. ແລ້ວບັດນີ້ເຮົາກໍຈະໄປຕຽມນ້ຳທີ່ຈະເອົາໄປປະສົມກັບແປ້ງເນາະ, ກໍຈະໃຊ້ເປັນນ້ຳປູນໃສ ຕາມດ້ວຍນ້ຳຕານ ແລະ ເກືອເນາະທຸກຄົນ. ສ່ວນປະສົມມາມອງເອລິດເອລິນກໍຈະຂຽນໄວ້ໃຫ້ໜ້າຄລິບເດີ. ແລ້ວເຮົາກໍຈະຄົນທຸກຢ່າງໃຫ້ແຕກລະລາຍດີກ່ອນເນາະ. ແຕກລະລາຍດີແລ້ວກໍໄດ້ແລ້ວເນາະ. ແລ້ວບັດນີ້ເຮົາກໍຈະໃຊ້ເປັນແປ້ງສາລີອະເນກປະສົງ ແລ້ວກໍຈະໃຊ້ໄມ້ພາຍມາຄົນແປ້ງໃຫ້ເປັນຂຸມຈັ່ງຊີ້, ແລ້ວເຮົາກໍຈະໃສ່ເປັນນ້ຳປູນໃສທີ່ເຮົາປະສົມປະໄວ້ນີ້ລົງໄປ. ລົງໄປແລ້ວເຮົາກໍຈະໃຊ້ໄມ້ພາຍຄົນຕະຫຼອດໃຫ້ແປ້ງເຂົ້າກັນດີກ່ອນເນາະ. ຫຼັງຈາກແປ້ງເຂົ້າກັນດີກັບນ້ຳແລ້ວ ເຮົາກໍຈະໃສ່ເປັນນ້ຳມັນພືດລົງໄປ. ຫຼັງຈາກໃສ່ນ້ຳມັນພືດລົງໄປແລ້ວ ເຮົາກໍຈະໃຊ້ມືນີ້ມານວດແປ້ງທຸກຢ່າງໃຫ້ເຂົ້າກັນດີ ຈົນວ່າແປ້ງເຮົາມັນນຽນດີແບບນີ້ເລີຍເນາະທຸກຄົນ. ຫຼັງຈາກແປ້ງເຮົາມັນນຽນດີແບບນີ້ແລ້ວ ເຮົາກໍຈິຫາຫຍັງມາແລບປະໄວ້ເນາະ ເພື່ອບໍ່ໃຫ້ອາກາດເຂົ້າ. ແລ້ວເຮົາກໍຈິພັກແປ້ງປະໄວ້ 30 ນາທີກັນເລີຍເນາະທຸກຄົນ. ຕອນນີ້ກໍຄົບ 30 ນາທີແລ້ວ ເຮົາກໍຈະໄດ້ລົດສຳຜັດເນື້ອແປ້ງ ນິມນຽນຍືດໆໄປຊີ້ແຫຼະເນາະທຸກຄົນ. ແລ້ວເຮົາກໍຈິເອົາແປ້ງອອກມາໃສ່ໜ້າໂຕະກັນເລີຍເນາະ ເພື່ອທີ່ຈະມາຕັດແປ້ງເນາະທຸກຄົນ. ແລ້ວເຮົາກໍຈິດຶງແປ້ງອອກໄປເຮັດເປັນກ້ອນຍາວໆຊີ້ ແລ້ວກໍຕັດແບ່ງເຄິ່ງແບບນີ້ເນາະ. ຫຼືວ່າຜູ້ໃດມັກວິທີແບ່ງແປ້ງ ຫຼືວ່າເທັກນິກໃນການຕັດແປ້ງຂອງຕົວເອງ ມັກແບບໃດກໍຈັດໄປເລີຍເນາະທຸກຄົນ. ແນວໃດຊິງ່າຍ ແລະ ສະດວກກໍເຮັດໄປເລີຍ. ແລ້ວກໍຈິແບ່ງແປ້ງແຕ່ລະສ່ວນໃຫ້ສະໝ່ຳສະເໝີກັນເນາະ, ແຕ່ລະກ້ອນໃຫ້ມັນສະເໝີກັນ, ແລ້ວເຮົາກໍຈິມ້ວນແປ້ງເຂົ້າຫາກັນແບບນີ້. ຫຼັງຈາກເຮົາມ້ວນແປ້ງເຂົ້າຫາກັນແບບນີ້ແລ້ວ ເຮົາກໍຈິຄຶງແປ້ງເນາະ, ເອົາແປ້ງໄປຄຶງໃຫ້ເປັນກ້ອນກົມໆເນາະ, ໃຫ້ກົມແບບນີ້ເລີຍທຸກຄົນ. ໄດ້ແລ້ວລຽບຮ້ອຍແລ້ວ ເຮົາກໍຈະເອົາໃສ່ຖາດພັກປະໄວ້, ແລ້ວເຮົາກໍຈະເຮັດແບບເດີມ ເຮັດໄປຈົນແລ້ວເລີຍເນາະ. ຕອນນີ້ເຮົາກໍຄຶງແປ້ງໄດ້ແລ້ວລຽບຮ້ອຍແລ້ວ ເຮົາກໍຈະຫາຫຍັງມາປົກທາງໜ້າແບບນີ້ໄວ້ເນາະ ເພື່ອບໍ່ໃຫ້ແປ້ງທາງໜ້າມັນແຫ້ງ. ແລ້ວບັດນີ້ເຮົາກໍຈະເອົາແປ້ງມາຄຶງເນາະ, ກໍຈະເອົາທາງໜ້າແປ້ງນຽນໆນີ້ລົງໄປທາງລຸ່ມ, ແລ້ວເຮົາກໍຈະໃຊ້ໄມ້ກົດຄຶງແປ້ງອອກໄປໃຫ້ເປັນແຜ່ນມົນໆແບບນີ້ເນາະ. ຄວາມໜາບາງທຸກຄົນກໍສາມາດກະເອົາໄດ້ຕາມໃຈມັກເລີຍເນາະ. ຖ້າໜາຫຼາຍເວລາໄປທອດມັນກໍຈະບໍ່ກອບເນາະ, ແລ້ວບາງຫຼາຍເວລາໄປທອດມັນກໍຈະແຕກໂພດເນາະທຸກຄົນເນາະ. ທຸກຄົນກໍກະເອົາໄດ້ຕາມໃຈມັກເລີຍ. ຢ່າສູ່ໃຫ້ໜາຫຼາຍບາງຫຼາຍ, ກະເອົາພໍດີກາງໆ ພໍດີງາມເນາະທຸກຄົນເນາະ. ແລ້ວກະຈະຈີບເຂົ້າຫາກັນ ແລ້ວກະຈະມ້ວນປາຍເຂົ້າແບບນີ້ເລີຍເນາະທຸກຄົນ, ກະຈະຫໍ່ແບບນີ້ເລີຍເນາະ. ຜູ້ໃດມັກວິທີໃດ ຫຼືວ່າເທັກນິກແບບໃດທີ່ງ່າຍ ແລະ ສະດວກທຸກຄົນ, ແນວໃດຊິສວຍຊິງາມ ທຸກຄົນກະເຮັດໄປເລີຍເນາະທຸກຄົນເນາະ. ຫໍ່ໄດ້ແລ້ວລຽບຮ້ອຍ ແລ້ວກໍຈະໄດ້ຮູບລັກໜ້າຕາແບບນີ້ເນາະທຸກຄົນເນາະ. ແລ້ວບັດນີ້ມາມອງເອລິດເອລິນກໍຈິມາເຮັດໃຫ້ທຸກຄົນເບິ່ງອີກຕື່ມລອບໜຶ່ງເນາະທຸກຄົນເນາະ. ເອົາທາງໜ້ານຽນນີ້ລົງໄປ ແລ້ວກໍຈະໃຊ້ໄມ້ຄຶງເຂົ້າໄປຮອດເຄິ່ງແປ້ງ ແລ້ວກໍໝຸນໄປໃຫ້ເປັນແຜ່ນມົນໆແບບຊີ້ເນາະທຸກຄົນເນາະ. ຄວາມໜາບາງຂອງແປ້ງນີ້ ມາມອງເອລິດເອລິນກໍຈະກະໃຫ້ທຸກຄົນປະມານສ່ຳໃບມີດນີ້ແຫຼະເນາະທຸກຄົນເນາະ, ປະມານນັ້ນແຫຼະ. ຫຼັງຈາກເຮົາຕັກໄສ້ໃສ່ແລ້ວ ເຮົາກໍຈະປະຄົບແປ້ງເຂົ້າຫາກັນ ແລ້ວກໍຈະຈີບໃຫ້ແໜ້ນໆເລີຍເນາະທຸກຄົນເນາະ, ແລ້ວກໍມາພັບກີບແບບນີ້ອີກຕື່ມລອບໜຶ່ງເນາະທຸກຄົນເນາະ ເພື່ອຄວາມສວຍງາມເນາະ. ແຕ່ກ່ອນມາມອງເອລິດເອລິນກໍຫໍ່ບໍ່ໄດ້ງາມເນາະ, ກໍຝຶກຝົນເອົາມາຕະຫຼອດເນາະທຸກຄົນເນາະ. ຝຶກຝົນແລ້ວເຮົາມີຄວາມຊິນເຄີຍ ແລ້ວເຮົາກໍຈະລຶ້ງມື ແລ້ວເຮົາກໍຈະເຮັດອອກມາໃຫ້ມັນມີຮູບລັກສວຍງາມຂຶ້ນໄປເລື້ອຍໆເນາະທຸກຄົນເນາະ. ຫຼັງຈາກເຮົາຫໍ່ໄດ້ແລ້ວລຽບຮ້ອຍແລ້ວ ເຮົາກໍຈິເອົາມາໃສ່ຖາດລຽນພັກປະໄວ້ແບບນີ້ເນາະທຸກຄົນເນາະ. ເຮົາກໍຈະເຮັດໄປຈົນກວ່າວ່າແປ້ງຂອງເຮົາຈະແລ້ວໝົດເລີຍເນາະທຸກຄົນ. ຕອນນີ້ກໍແລ້ວລຽບຮ້ອຍແລ້ວເນາະ. ຫຼັງຈາກໄດ້ແລ້ວລຽບຮ້ອຍແລ້ວ ເຮົາກໍຊິໄປຕຽມຕັ້ງໝໍ້ນ້ຳມັນກັນເລີຍເນາະທຸກຄົນ. ຫຼັງຈາກນ້ຳມັນຂອງເຮົາມັນຮ້ອນປານກາງແລ້ວ ເຮົາກໍຈະເອົາເຂົ້າໜົມລົງໄປທອດກັນເລີຍເນາະທຸກຄົນເນາະ. ວິທີວັດນ້ຳມັນຂອງມາມອງເອລິນ ເອລິນກໍຈະໃຊ້ເປັນໄມ້ທູ່ລົງໄປຈຸ່ມ ຖ້າວ່າມັນຟົດຂຶ້ນກໍສະແດງວ່າໄດ້ແລ້ວເນາະທຸກຄົນເນາະ. ແລ້ວເຮົາເອົາເຂົ້າໜົມລົງໄປ ແລ້ວເຮົາກໍຈະໃຊ້ເປັນໄມ້ທູ່ຊຳແຫຼະເບົາໆເນາະ ເພື່ອບໍ່ໃຫ້ເຂົ້າໜົມໄປຕິດກົ້ນໝໍ້ເນາະທຸກຄົນເນາະ. ແລ້ວກໍຈະຄ່ອຍພິກໄປພິກມາຈົນວ່າເຂົ້າໜົມຂອງເຮົາມັນແຂງຕົວ ແລ້ວເຮົາຈຶ່ງຄ່ອຍຄົນໄດ້ເນາະທຸກຄົນເນາະ. ຄົນໄດ້ແລ້ວເຮົາກໍຈະຄົນໄປຄົນມາໃຫ້ເຂົ້າໜົມມັນສຸກສະໝ່ຳສະເໝີກັນເປັນສີເຫຼືອງທອງງາມດີແບບນີ້ ແລ້ວເຮົາກໍຈະເອົາຂຶ້ນໄປພັກໃຫ້ສະເດັດນ້ຳມັນກັນເລີຍເນາະທຸກຄົນເນາະ. ເຮັດຂະໜົມປາເຕໂຊນີ້ຖາມວ່າເຮັດຍາກບໍ່? ກໍບໍ່ໄດ້ຍາກເນາະທຸກຄົນເນາະ, ເຮັດງ່າຍໆ ແຕ່ມັນຕ້ອງໃຊ້ເວລາດົນເນາະ, ຕ້ອງມີຄວາມອົດທົນກັບມັນຈຶ່ງຈະໄດ້ກິນເນາະທຸກຄົນ. ຖາມວ່າຂະໜົມປາເຕໂຊກັບກະຫຼີ່ປັບນີ້ອັນໃດຍາກກ່ອນກັນນີ້ ບອກເລີຍວ່າປາເຕໂຊນີ້ງ່າຍເນາະທຸກຄົນເນາະ, ກະຫຼີ່ປັບນີ້ຍາກ ຍາກເດີທຸກຄົນ, ເອົາໃຈຍາກເດີ ອັນກະຫຼີ່ປັບຫັ້ນນະ. ອັນນີ້ເຮັດງ່າຍໆ ແລ້ວກະແຊບຄືກັນເນາະທຸກຄົນເນາະ. ກ່ອນເຮົາຈະທອດໃໝ່ນີ້ ເຮົາກະໄປຊວນເອົາແປ້ງ ເສດແປ້ງອອກໃຫ້ໝົດກ່ອນ ແລ້ວຈຶ່ງຄ່ອຍເອົາລົງໄປທອດເນາະທຸກຄົນເນາະ. ເວລາທອດນີ້ເຮົາກໍຈະໃຊ້ເປັນໄຟກາງທອດເນາະທຸກຄົນເນາະ, ແລ້ວເຮົາກໍຈະທອດປະໃຫ້ເຂົ້າໜົມຂອງເຮົາມັນເຊັດຕົວກ່ອນຈຶ່ງຄ່ອຍຄົນເນາະ. ຄັນຖ້າເຮົາໄປຄົນຕອນເຂົ້າໜົມບໍ່ເຊັດຕົວ ເຂົ້າໜົມເຮົາມັນຊິແຕກຊິໂປດເນາະທຸກຄົນເນາະ. ຫຼັງຈາກເຮົາທອດໄດ້ແລ້ວລຽບຮ້ອຍແລ້ວເນາະ, ເຮົາກໍຈະເອົາຂຶ້ນມາໃສ່ຕະແກງພັກປະໄວ້ແບບນີ້ກັນເລີຍເນາະທຸກຄົນ. ເຮົາກໍຈະໄດ້ຊົມໜ້າຕາຂະໜົມປາເຕໂຊ ໜ້າແຊບ ໜ້າແຊບແບບນີ້ເນາະທຸກຄົນເນາະ. ແປ້ງສູດນີ້ບອກເລີຍວ່າແປ້ງນີ້ກອບໆເນາະທຸກຄົນເນາະ, ກໍຈະໄດ້ລົດສຳຜັດທາງໃນໄສ້ແບບນີ້ເລີຍທຸກຄົນ. ບັດນີ້ເຮົາກໍຈະມາກິນໄປພ້ອມໆກັນເລີຍເນາະທຸກຄົນເນາະ. ຟິນໄປກັບມາມອງເອລິນ ເອລິນຂະໜາດເລີຍເນາະທຸກຄົນເນາະ, ແປ້ງກອບໆທຸກຄົນ. ຖ້າຜູ້ໃດໄດ້ເຫັນຄລິບມາມອງເອລິນ ເອລິນແລ້ວມັກໃນການເຮັດອາຫານຂອງມາມອງເອລິນ ເອລິນ ກໍຢ່າລືມພາກັນກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈກັນແດ່ເດີທຸກຄົນ. ສຳລັບຄລິບນີ້ມາມອງເອລິນ ເອລິນ ກໍຊິຂໍຕົວໄປກ່ອນເດີ, ໄປແລ້ວທຸກຄົນ, ບາຍບາຍ.